ພະເຈົ້າ ບຸນຕາ ເທບພະວົງ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ຂໍປະກອບຄຳເຫັນ. ກ່ອນອື່ນໝົດ ເຫັນດີເປັນເອກະພາບ ແລະ ຊົມເຊີຍຕໍ່ບົດລາຍງານຂອງຄະນະລັດຖະບານ ກໍຄືກະຊວງວັດທະນະທຳ ແລະ ການທ່ອງທ່ຽວ ທີ່ມີຜົນສຳເລັດ ແລະ ຈົບງາມ ແລະ ມີແຜນຍຸດທະສາດໃນການຈະພັດທະນາສົ່ງເສີມການທ່ອງທ່ຽວ ແລະ ຄຳເຫັນເຈາະຈີ້ມຂອງປະທານກອງປະຊຸມ, ຄຳເຫັນບັນດາສະມາຊິກສະພາແຫ່ງຊາດທີ່ສະເໜີໄປແລ້ວນັ້ນ. ທ່ານປະທານທີ່ນັບຖື, ປີທ່ອງທ່ຽວລາວ 2024 ເປັນບັນຍາກາດໂອກາດທີ່ດີທີ່ສຸດ, ເປັນຄັ້ງປະຫວັດສາດເກີດຂະບວນການໃຫຍ່ໂຕມະໂຫຖານ ຕໍ່ການຫຼັ່ງໄຫຼຂອງນັກທ່ອງທ່ຽວເຂົ້າມາສູ່ປະເທດລາວຂອງພວກເຮົາ ໃນໄລຍະທີ່ພວກເຮົາຕໍ່ສູ້ຕ້ານກັບພະຍາດໂຄວິດ ແລະ ບັນຫາເສດຖະກິດ ແລະ 2024 ລັດຖະບານໄດ້ເອົາໃຈໃສ່ຢ່າງເປັນຂະບວນການ ເຮັດນັກທ່ອງທ່ຽວເຂົ້າມາເປັນຈຳນວນຫຼາຍ ຕາມບົດລາຍງານຂອງທ່ານລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວນັ້ນ ຈຶ່ງເຮັດໃຫ້ເງິນຕາໄຫຼເຂົ້າປະເທດ, ເຊິ່ງກາຍເປັນເງິນ N2 ທີ່ລອຍຢູ່ໃນສັງຄົມລາວ. ດັ່ງນັ້ນ, ບັນຫານີ້ກໍເປັນບັນຫາທ້າທາຍວ່າ ເຮົາຈະເຮັດແນວໃດທີ່ສາມາດຍາດດູດດຶງເອົາເງິນ N2 ທີ່ລອຍໃນສັງຄົມນີ້ ເພື່ອເຂົ້າງົບປະມານຂອງລັດ ແລະ ເຂົ້າຖົງປະຊາຊົນເຮົາຢ່າງຮັ່ງມີຜາສຸກໃນຕໍ່ໜ້າ. ອັນນີ້ແມ່ນບັນຫາທີ່ທ້າທາຍ. ດັ່ງນັ້ນ, ຂ້າພະເຈົ້າຈຶ່ງຂໍແລກປ່ຽນດັ່ງນີ້. ໜຶ່ງ, ບັນຫາທ່ອງທ່ຽວສູນຫຼຽນຂອງຈີນ ແລະ ເກົາຫຼີ, ອັນນີ້ເຂົາເອີ້ນສູນເນາະ, ໝາຍຄວາມວ່າເຂົາຈ່າຍຢູ່ປະເທດຂອງເຂົາໃຫ້ບໍລິສັດທ່ອງທ່ຽວຂອງເຂົາ ແລ້ວກັບມາພັກຢູ່ໂຮງແຮມຂອງເຂົາຢູ່ປະເທດເຮົາ, ກິນຢູ່ຮ້ານອາຫານຂອງເຂົາ ແລະ ໂອນເງິນ ແລກເງິນຜ່ານທະນາຄານຂອງເຂົາເອງ. ລາວເຮົານີ້ຍັງໄດ້ລາຍຮັບຈາກໂຕນີ້ຍັງບໍ່ທັນຄຸ້ມຄ່າເທົ່າທີ່ຄວນ. ສສ ຫຼາຍທ່ານກໍໄດ້ສະເໜີໄປແລ້ວບັນຫານີ້, ສະເໜີໃຫ້ທາງລັດຖະບານຄົ້ນຄວ້າຫາວິທີແກ້ໄຂຕື່ມ, ອັນທີໜຶ່ງ. ອັນທີສອງ, ການຍົກເວັ້ນວີຊາໃຫ້ນັກທ່ອງທ່ຽວຈີນ ຫຼື ບາງປະເທດທີ່ເໝາະສົມນັ້ນ ເຫັນວ່າໄດ້ດີ ແລະ ເປັນແຮງຈູງໃຈສ້າງນັກທ່ອງທ່ຽວເຂົ້າມາເປັນຈຳນວນຫຼາຍ, ເປັນການກະຕຸກຊຸກຍູ້ເສດຖະກິດ ຫຼືວ່າເປັນບັນຫາທີ່ວ່າ ຈະເຮັດໃຫ້ຄົນຫຼັ່ງໄຫຼເຂົ້າມາປະເທດເຮົາ. ອັນນີ້ເຫັນວ່າຄົນມີເງິນເຂົາມີເວລາໜ້ອຍ, ເຂົາເຈົ້າຕ້ອງການທີ່ບໍລິການທີ່ເໝາະສົມ ແລະ ຢູ່ໄດ້ດົນ, ທັງຕິດພັນກັບການທ່ອງທ່ຽວ ແລະ ການລົງທຶນ. ອັນນີ້ເຂົາເຈົ້າມາເບິ່ງໃນຈຸດນີ້. ສະເໜີໃຫ້ລັດຖະບານຄົ້ນຄວ້າບັນຫານີ້ ເພື່ອຫາວິທີຈະສົ່ງເສີມຈຸດນີ້ໃຫ້ກາຍເປັນນະໂຍບາຍ ແລະ ໃຫ້ເຂົາເຈົ້າສົນໃຈຈຸດນີ້ ແລ້ວກະຕອບສະໜອງກັບການທ່ອງທ່ຽວຂອງເຮົາໃຫ້ດີຂຶ້ນໃນຕໍ່ໜ້າ. ອັນທີສາມ, ສະເໜີລັດຖະບານແລກປ່ຽນເອົາບົດຮຽນຈາກຕ່າງປະເທດ, ບາງປະເທດທີ່ເຂົາເຈົ້າເຂົ້າມາປະເທດແລ້ວ ເຂົາເກັບອາກອນ. ຍົກຕົວຢ່າງ, ລາວເຮົານີ້ເກັບ 10,000 ກີບ ຫຼືວ່າຕາມຄວາມເໝາະສົມ. ຂຽນໃສ່ວ່າໃຫ້ຈະແຈ້ງເລີຍວ່າອາກອນສົ່ງເສີມ ຫຼືວ່າຊຸກຍູ້ ຫຼືວ່າການບູລະນະຮັກສາການທ່ອງທ່ຽວລາວ ແລ້ວສ້າງເປັນກອງທຶນໜຶ່ງ ເພື່ອເອົາເງິນດັ່ງກ່າວນີ້ບູລະນະຮັກສາການທ່ອງທ່ຽວ. ອັນນີ້ໃຫ້ສະເໜີລັດຖະບານລອງຄົ້ນຄວ້າເບິ່ງ, ຖ້າເປັນໄປໄດ້ກໍຄິດວ່າດີ, ບາງປະເທດກໍເຮັດມີໝາກຜົນດີ. ສີ່, ສະເໜີໃຫ້ສ້າງນັກການທູດວັດທະນະທຳການທ່ອງທ່ຽວ ຕາມຄຳຂວັນທ່ອງທ່ຽວລາວປອດໄພ ຊື່ນໃຈວັດທະນະທຳ ທຳມະຊາດ ປະຫວັດສາດ ໂດຍນຳໃຊ້ນັກການທູດ ນັກສຶກສາ ສະມາຄົມລາວ ແລະ ສາກົນທີ່ຢູ່ຕ່າງປະເທດ ແລະ ນຳໃຊ້ສະມາຄົມນັກສິລະປິນ, ນັກສະແດງ, ດາລາດັງ, ນາງງາມ ແລະ ນັກສຶກສາຕ່າງໆ ໃນການໂຄສະນາ ສ້າງການໂຄສະນາການທ່ອງທ່ຽວລາວທີ່ເໝາະສົມ, ທີ່ດີ ແລະ ວັດທະນະທຳທີ່ດີ. ອັນນີ້ໂດຍລວມແລ້ວກໍຢູ່ໃນສື່ອອນລາຍກໍໄດ້ສ້າງຂຶ້ນຫຼາຍ, ຊາວໜຸ່ມລາວກໍຫຼາຍຄົນເຮັດ, ອັນນີ້ກໍດີ. ລະອີກອັນໜຶ່ງ ຢາກສະເໜີໃຫ້ສືບຕໍ່ສ້າງ ແລະ ປັບປຸງບັນດານິຕິກຳ ແລະ ນະໂຍບາຍຕ່າງໆທີ່ກ່ຽວຂ້ອງ ແລະ ໃຫ້ຖືກຕ້ອງສອດຄ່ອງກັບການຮັດກຸມ ເປັນບ່ອນອີງ ແລະ ເຄື່ອງມືໃນການຄຸ້ມຄອງ ແລະ ກວດກາວຽກງານການທ່ອງທ່ຽວ ໃຫ້ມີຈັງຫວະທີ່ດີໃນຕໍ່ໜ້າ, ໃຫ້ຮັດກຸມ ໃຫ້ລະອຽດ ແລະ ສາມາດໂຄສະນາໃຫ້ນັກທ່ອງທ່ຽວເຂົ້າໃຈເຖິງກົດໝາຍຕ່າງໆໃນການທ່ອງທ່ຽວຂອງເຮົາໃຫ້ດີ. ອັນນີ້ຂ້າພະເຈົ້າຢາກສະເໜີ. ອັນສຸດທ້າຍ ຢາກສະເໜີໃຫ້ລັດຖະບານຄົ້ນຄວ້າຈຸດສຸມທີ່ເຫັນວ່າສາມາດປັບປຸງ ຫຼື ສ້າງຫັນເປັນຈຸດທ່ອງທ່ຽວແຕ່ລະເມືອງ ແຕ່ລະແຂວງ ຂອງແຕ່ລະແຂວງນັ້ນ. ເຊັ່ນ ບັນຫານີ້ຂ້າພະເຈົ້າກໍເຄີຍເວົ້າຢູ່ໃນກອງປະຊຸມທ່ອງທ່ຽວລາວ 2024 ແລ້ວ, ແຕ່ຂໍແລກປ່ຽນຕື່ມຕໍ່ລັດຖະບານ ແລະ ເພື່ອໃຫ້ສະມາຊິກສະພາ 18 ເຂດເລືອກຕັ້ງຂອງທັງ 18 ແຂວງນີ້ໄດ້ຮັບຮູ້ ແລະ ກໍ ເປັນການໄປກະຕຸກຊຸກຍູ້ໃຫ້ບັນດາແຂວງ ແລະ ເຂດເລືອກຕັ້ງຂອງຕົນເອງ ໃນການສະເໜີຈຸດທີ່ວ່າເຮົາຄວນຈະສຸມໃສ່ເປັນແຫຼ່ງທ່ອງທ່ຽວແບບຍືນຍົງ ແລະ ເຫັນວ່າມີສະເໜ່ດູດດື່ມດັ່ງນີ້. ຍົກຕົວຢ່າງ ໃນນາມຂ້າພະເຈົ້າເປັນສະມາຊິກສະພາຢູ່ນະຄອນຫຼວງວຽງຈັນ, ຍົກຕົວຢ່າງ ຂ້າພະເຈົ້າຕັ້ງຂຶ້ນວ່າຢູ່ວັດອິນແປງ, ຈຸດວັດອິນແປງເນາະ, ວັດອິນແປງສາມແຍກ. ວັດອິນແປງນີ້ ຄັນເຮົາຂຽນໄວ້ວ່າ ແລ້ວບ່ອນນັ້ນເຮົາເອົາລົດກອບ ລົດຫຍັງ ເຮົາປິດຖະໜົນເສັ້ນນີ້ ເພາະເຮົາມີຖະໜົນແຄມຂອງທົດແທນແລ້ວ. ເຮົາໃຊ້ລົດກອບ ລົດໄຟຟ້າ ລົດໃຫ້ເຊົ່າລົດຖີບ ອັນນີ້ກໍເປັນລາຍຮັບ. ເຮົາໃຊ້ວັດອິນແປງ ເຮົາຂຽນໃຫ້ດີ ຂຽນວ່າ ຄັນຜູ້ໃດມາວັດອິນແປງນີ້ ຄັນນົບໄຫວ້ພະເຈົ້າອິນແປງ ອິນແປງນີ້ແມ່ນວ່າ ຊີວິດ ຫຼື ຄອບຄົວຍັງບໍ່ດີ ມັນກໍຈະໄດ້ຮັບການປົວແປງທີ່ດີຂຶ້ນ ຫຼື ຂຽນດີກວ່ານີ້. ແລ້ວກໍຍ່າງ ຫຼືວ່າຂີ່ລົດຖີບລົງໄປຫາວັດອົງຕື້. ຖ້າໃຜອະທິຖານນຳວັດອົງຕື້ ຈະໄດ້ຫຍັງເປັນຕື້ໆ, ຄັນເງິນຄຳກໍເປັນຕື້ ອັນໃດກໍເປັນຕື້, ບໍ່ມີລູກມີຫຼານໄປຂໍຢູ່ກໍໄດ້ເປັນລູກຫຼານຫຼາຍ ວ່າແນວນັ້ນ. ແລ້ວກໍຍ່າງຂ້າມວັດອົງຕື້ລົງມາວັດຫາຍໂສກ, ກໍເຂົ້າໄປກາບໄຫວ້ ກໍຈະໄດ້ຫາຍເສົ້າຫາຍໂສກ, ບໍ່ມີແນວອັນນັ້ນອັນນີ້. ແລ້ວກໍຍ່າງລົງໄປວັດມີໄຊ, ຄັນກາບໄຫວ້ວັດມີໄຊ ບູຊານັ້ນນີ້ ລະແມ່ນຈະມີໂຊກມີໄຊ ໄປທາງໃດກໍມີແຕ່ໄຊ. ນີ້ ແລ້ວຫຼັງຈາກນັ້ນກໍລົງມາວັດຊຽງຍືນ, ຊຽງຍືນເຮັດຫຍັງກໍໝັ້ນຍືນ, ເຮັດຫຍັງກໍໝັ້ນຄົງ, ແລ້ວກໍອາຍຸໝັ້ນຂວັນຍືນ, ກໍຂຽນໄປນັ້ນ. ແລ້ວຫຼັງຈາກນັ້ນກໍໄປຊົມນ້ຳພຸ, ແມ່ນຕະຫຼາດເກົ່າວຽງຈັນເກົ່າຢູ່ຫັ້ນ, ແລ້ວກໍມີຮ້ານອາຫານຂອບໃຈເດີ, ມີກະຊວງວັດທະນະທຳເກົ່າຢູ່ຫັ້ນ ໃຫ້ເຂົາເຈົ້າຊົມ ກິນເຂົ້າຢູ່ຫັ້ນ ອີ່ມໜຳສຳລານ, ແລ້ວກໍລົງໄປຕໍ່ ລົງໄປຕໍ່ ໄປຕໍ່ ແລ້ວກໍໄປສູ່ວັດສີສະເກດ. ວັດສີສະເກດໄປເບິ່ງຫຍັງ ແມ່ນລວມພະພຸດທະເຈົ້າທັງປາງ, ກາບໄຫວ້ອັນໃດກໍໄດ້ໝົດຢູ່ຫັ້ນ ຄົບໝົດ, ວັນທັງເຈັດກໍຢູ່ຫັ້ນ ພະພຸດທະເຈົ້າທັງປາງ. ກໍຂໍເທົ່ານັ້ນ ແລ້ວກໍເຂົ້າວັດຫໍພະແກ້ວ, ຫໍພະແກ້ວ ກາບໄຫວ້ກໍຈະໄດ້ຢົກໄດ້ແກ້ວໄດ້ມໍລະກົດ, ຮັ່ງມີສີສຸກ. ແລະ ຜູ້ຍິງກໍມັກໃສ່ເພັດໃສ່ພອຍເດ້, ຜູ້ຊາຍກໍມັກອັນນັ້ນ. ຫຼັງຈາກນັ້ນອອກມາກໍຊົມກະຊວງວັດທະນະທຳ ແລະ ການທ່ອງທ່ຽວ, ນີ້ແຫຼະເປັນຈຸດສົ່ງເສີມ. ແລ້ວກໍຖ່າຍຮູບກັບຫໍຄຳ, ຫໍປະທານປະເທດ, ຜູ້ນັ້ນຈະໄດ້ເປັນປະທານໃຫຍ່ເດ້, ຜູ້ໃດເປັນປະທານບໍລິສັດ, ແລ້ວກໍໄດ້ຄຳ. ດັ່ງນັ້ນກໍລົງໄປປະຕູໄຊ, ກໍຖືວ່າໄຊຊະນະ, ໂຊກດີໂຊກໄຊ, ແລ້ວກໍໄປນົບໄຫວ້ພະທາດຫຼວງມິ່ງຂວັນຂອງປວງປະຊາ. ອັນນັ້ນແມ່ນວ່າມີກະດູກພະພຸດທະເຈົ້າ, ມີເຈົ້າໄຊເສດຖາຢູ່ໃຫ້ພອນ ລະທ່ຽວລາວຢ່າງສະບາຍໃຈ ລະປອດໄພ. ວ່ານັ້ນກໍການຂະຫຍາຍ ອັນນີ້ຂ້າພະເຈົ້າຢາກແລກປ່ຽນນັ້ນ. Preview.